ອັນນີ້ດ້ານພາກເບື້ອງນີ້ເນາະພີ່ນ້ອງ ເຫັນບໍ່ ປະມານນີ້ເນາະ. ກະເຮືອນນີ້ບໍ່ໃຫຍ່ ແລະກະບໍ່ກວ້າງເນາະພີ່ນ້ອງ 4 ຄູນ 5 ເນາະ ປະມານນັ້ນ 4 ຄູນ 5 ພີ່ນ້ອງ. ນີ້ບ່ອນນີ້ກໍເປັນບ່ອນແຕ່ງຄົວ ຄົວກິນເນາະພີ່ນ້ອງເນາະ. ອັນນີ້ເປັນໝາກເຜັດ ໝາກອີ່ຫຍັງ ຂີງຫ້ອຍປະໄປໝົດແຖວນີ້ເນາະພີ່ນ້ອງເນາະ. ບ່າວລິດເອງກໍໃຊ້ແສງໂຊລາເຊວເດີພີ່ນ້ອງ ຍັງບໍ່ທັນໄດ້ໃຊ້ໄຟຟ້າເນາະ. ທາງນີ້ກໍຊົມວິວໄດ້ເລີຍ ອອກມາທາງນອກກໍຊົມວິວໄດ້ເລີຍ ເຫັນບໍ່ພີ່ນ້ອງ? ວິວທິວທັດບັນຍາກາດນີ້ ໂອ້ຍ ບໍ່ຕ້ອງເວົ້າເດີພີ່ນ້ອງ ບໍ່ທຳມະດາເດ້. ຢູ່ນີ້ນີ້ແບບວ່າສະດວກສະບາຍ ສະດວກສະບາຍເນາະພີ່ນ້ອງ ບໍ່ໄດ້ອຶດອັດໃຈປານໃດເນາະ ຢູ່ງຽບ ສຽງຕູ້ສຽງເພງກໍບໍ່ຄ່ອຍໄດ້ຍິນປານໃດເນາະ ເພາະວ່າເຮົາຢູ່ໄກຈາກເຂົາໜ້ອຍໜຶ່ງຫັ້ນນະ. ເພາະວ່າຢູ່ພຸ້ນກໍບ້ານເຮົາເອງ ແຕ່ວ່າຫຼາຍເຮືອນເນາະ ຢູ່ພຸ້ນກໍມັນຊິວຸ່ນວາຍເລື່ອງສຽງຕູ້ສຽງເພງ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ທີ່ເຄົາລົບແລະຮັກແພງເດີ ບໍ່ວ່າພີ່ນ້ອງທີ່ຢູ່ທັງພາຍໃນ ແລະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລິດເດັກດອຍ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ບ່າວລິດເອງກໍຢູ່ບ້ານພີ່ນ້ອງເນາະ ບໍ່ໄດ້ໄປໃສ. ຕອນນີ້ກຳລັງ 7 ໂມງ ດຽວຊິໄປເຮັດວຽກເນາະ. ດຽວຕອນນີ້ບ່າວລິດຈະມາອັບເດດກະຕ໊ອບນອນ ກະຕ໊ອບນ້ອຍເນາະ ຂອງບ່າວລິດ ກະຕ໊ອບນ້ອຍຢູ່ສວນນີ້ແຫຼະພີ່ນ້ອງເນາະ ທີ່ FC ທ່ານໜຶ່ງບອກວ່າໃຫ້ບ່າວລິດເນາະ ນີ້ທ່ານນີ້ບອກວ່າ ບ່າວລິດຣີວິວກະຕ໊ອບນ້ອຍໃຫ້ເບິ່ງແດ່ ເພິ່ນວ່າເນາະ. ໜ້ານອນມາກ ແລະ ໜ້າຢູ່ມາກຫັ້ນແຫຼະ ປະມານນັ້ນແຫຼະພີ່ນ້ອງເນາະ. ເພິ່ນໃຫ້ບ່າວລິດອັບເດດໃຫ້ຕົວເອງໄດ້ເຫັນເນາະພີ່ນ້ອງ. ແລະກະສຳລັບຄລິບວິດີໂອນີ້ເນາະ ບ່າວລິດວ່າງ ແລະກະເລີຍແບບອັບເດດໃຫ້ພີ່ໆ FC ຊະເນາະພີ່ນ້ອງເອີຍ ໃຫ້ເພິ່ນໄດ້ເຫັນວ່າມັນເປັນຈັ່ງໃດເນາະ ກະຕ໊ອບຂອງເຮົາ ມັນບໍ່ໄດ້ງາມດອກພີ່ນ້ອງເນາະ ແລະກະມັນແຄບຫັ້ນນະ. ແຕ່ວ່າ FC ຢາກໃຫ້ຣີວິວ ບ່າວລິດເອງກະຮັບຄຳທ້າເນາະພີ່ນ້ອງເນາະ ຊິຣີວິວໃຫ້ FC ໄດ້ເບິ່ງພີ່ນ້ອງເອີຍເນາະ. ເອົາ ກ່ອນຈະມາເບິ່ງຄລິບນີ້ກະ ກ່ອນອື່ນກະຂໍວອນ FC ຝາກເປັນກຳລັງໃຈໃຫ້ບ່າວລິດເດີພີ່ນ້ອງເນາະ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ບ່າວລິດເດັກດອຍເນາະ ໄດ້ມີແຮງໃຈເຮັດຄລິບຕອນຕໍ່ໄປນະພີ່ນ້ອງເນາະ. ເພາະວ່າບ່າວລິດເອງກະຫາຍໜ້າຫາຍຕາມາດົນເນາະ ເນື່ອງຈາກການທຳຄລິບທຳຢູທູບນີ້ແຫຼະພີ່ນ້ອງ. ຊ່ວງນີ້ກະກຳລັງກັບມາໃໝ່ໆ ພີ່ນ້ອງເນາະ ທຳຄລິບໃໝ່ໆ ອັບເດດໃໝ່ໆຫັ້ນແຫຼະພີ່ນ້ອງເອີຍ. ໄປ ດຽວບ່າວລິດຈະມາອັບເດດໃຫ້ພີ່ນ້ອງໄດ້ເຫັນເນາະ ໄປເລີຍພີ່ນ້ອງເອີຍ. ໂອເຄ ກ່ອນອື່ນເຮົາຈະມາອັບເດດເນາະ ຊົງທາງຫຼັງກ່ອນພີ່ນ້ອງເນາະ ຮູບຮ່າງທາງນອກບ້ານກ່ອນວ່າມັນເປັນຈັ່ງໃດເນາະ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເຫັນໄປນຳກັນພີ່ນ້ອງ. ເພາະວ່າກະຕ໊ອບນີ້ກະເປັນສີມືເຮົາເຮັດເອງເນາະພີ່ນ້ອງ ເຮັດເອງເນາະ ເຮັດແບບຕາມເຮົາເປັນນະ ເປັນຈັ່ງໃດເຮັດສ່ຳນັ້ນພີ່ນ້ອງ. ໂອ້ຍ ຕອນນີ້ກະແດດເນາະ ມັນບໍ່ແຈ້ງນະພີ່ນ້ອງ ເຫັນບໍ່? ທຸກຄົນເຫັນຈັ່ງໃດ ແຈ້ງບໍ່? ແຈ້ງບໍ່ ຫຼືວ່າຈັ່ງໃດ? ຂໍອະນຸຍາດກ່ອນ ນີ້ມັນສະທ້ອນແສງເນາະພີ່ນ້ອງ ບໍ່ແຈ້ງເນາະ. ດຽວບ່າວລິດຈະມາອັບເດດຄ່າວໆ ຄືທາງນອກບ້ານນີ້ແຫຼະ ອີ່ຫຍັງກະຊິປະມານນີ້ເນາະ ແບບເຮົາປູກກາເຟຫຼັງບ້ານ ໜ້າບ້ານ ຂ້າງບ້ານ ປູກກາເຟໝົດເນາະ ເພື່ອບໍ່ໃຫ້ດິນເຮົາວ່າງພີ່ນ້ອງເນາະ. ນີ້ ອັນນີ້ທາງຫຼັງ ທາງຫຼັງກະຕ໊ອບເຮົາກະຊິປະມານນີ້ ບໍ່ມີຫຍັງຫຼາຍພີ່ນ້ອງ. ດຽວເຮົາຊິຣີວິວໄປທາງເບື້ອງພຸ້ນນີ້ເນາະ ແລ້ວເຮົາຊິເຂົ້າໃນເຮືອນເລີຍພີ່ນ້ອງເນາະ ວ່າມັນເປັນຈັ່ງໃດ ກະໃຫ້ພໍ່ແມ່ພີ່ນ້ອງ FC ເບິ່ງໄປນຳກັນເລີຍພີ່ນ້ອງເອີຍເນາະ. ນີ້ທາງນີ້ກະ ນີ້ກະເປັນບ່ອນເອົາໄວ້ນ້ຳເນາະ ທາງນອກນີ້ ເອົາໄວ້ນ້ຳພີ່ນ້ອງ ໂຕ່ງນ້ຳຝົນເນາະ ເວລາຝົນຕົກກະໂຕ່ງໃສ່ກະປຸກນີ້ເລີຍພີ່ນ້ອງເນາະ ເພື່ອຈະມີນ້ຳກິນນ້ຳດື່ມ ນ້ຳເຮັດກິນເນາະ ລ້າງຖ້ວຍລ້າງບ່ວງ ປະມານນີ້. ແລ້ວກະອັນນີ້ເນາະ ເປັນຂ້າງລ່າງນີ້ກະເປັນ ເຮົາປູກກາເຟໝົດເນາະ ເບ້ຍກາເຟ. ອັນນີ້ດ້ານພາກເບື້ອງນີ້ເນາະພີ່ນ້ອງ ເຫັນບໍ່? ປະມານນີ້ເນາະ ກະເຮືອນນີ້ບໍ່ໃຫຍ່ ແລະກະບໍ່ກວ້າງເນາະພີ່ນ້ອງ 4 ຄູນ 5 ເນາະ ປະມານນັ້ນ 4 ຄູນ 5 ພີ່ນ້ອງ. ດຽວເຮົາໄປຮັບຊົມພາບບັນຍາກາດໄປທາງໃນກັນເລີຍ. ທາງນອກນີ້ເຮົາແອ້ມດ້ວຍຜ້າກະແຕະເນາະ ແລະກະທາງເທິງນີ້ແປ້ນພີ່ນ້ອງເນາະ ເພາະວ່າເຮົາບໍ່ມີງົບ ເຮັດຕາມງົບຫັ້ນນະພີ່ນ້ອງ. ກ່ອນຈະເຂົ້າມາກະເລີ່ມຂຶ້ນບັນໄດ ບັນໄດສາມຂັ້ນແບບນີ້ເລີຍພີ່ນ້ອງເອີຍເນາະ ບັນໄດສາມຂັ້ນ ເຫັນບໍ່? ນີ້ເນາະ ອັນນີ້ໜ້າບ້ານນະ ໜ້າບ້ານກໍປະມານນີ້ເນາະ ຊົມວິວຊົມອີ່ຫຍັງເນາະພີ່ນ້ອງ. ຢູ່ເທິງກໍປູກພວກຕົ້ນກ້ວຍ ຕົ້ນກາເຟເນາະ ແລະ ໝາກໄມ້ຫຼາຍຊະນິດພີ່ນ້ອງເນາະ. ແລະ ຮອບນີ້ກໍເອບານ ເອບານ ປູກຕົ້ນກາເຟເນາະ ທຳມະຊາດ ເພາະວ່າບ່າວລິດມັກທຳມະຊາດເນາະ ປູກທຳມະຊາດ. ແຖວນັ້ນກໍປູກແບບຫົວສີໄຄ ໝາກພິກອີ່ຫຍັງເນາະພີ່ນ້ອງ ປູກໄປເລື້ອຍໆ ຕາມທີ່ເຮົາປູກໄດ້ເນາະ. ສິ່ງທີ່ເຮົາກິນໄດ້ ປູກໄດ້ກໍປູກໄປເລີຍພີ່ນ້ອງເອີຍເນາະ. ໂອເຄ ດຽວເຮົາຊິພາໄປຮັບຊົມທາງໃນກັນເລີຍ. ກ່ອນອື່ນກໍ ຖ້າບໍ່ງາມບໍ່ຈະແຈ້ງກໍຕ້ອງຂໍໂທດຂໍອະໄພ FC ຫຼາຍໆເນາະ ຖ້າເປິເປື້ອນບໍ່ສະອາດສະອ້າງກໍໄດ້. ນີ້ເຂົ້າມາທາງໃນກໍປຶບພີ່ນ້ອງເອີຍເນາະ. ນີ້ ອັນນີ້ກໍເປັນບ່ອນໂຖງ ໂຖງວ່າງເນາະພີ່ນ້ອງ ໂຖງວ່າງ ເວົ້າງ່າຍໆ ໂຖງວ່າງ. ນີ້ເຫັນບໍ່ ນີ້ທາງນີ້ກໍເປັນທາງເຮົາຍ່າງເນາະ ແຕ່ວ່ານ້ອງຕິມບໍ່ສະບາຍກໍເລີຍພັກທາງນີ້. ແຖວນີ້ເອົາໄວ້ເຄື່ອງຂອງພີ່ນ້ອງ ເອົາໄວ້ນ້ຳມັນອີ່ຫຍັງຫັ້ນແຫຼະເນາະ ໄວ້ນັ້ນໆ. ແລ້ວກະນີ້ເຫັນບໍ່ ນີ້ກະເປັນກະແຕະ ອັນນີ້ບ່ອນແຕ່ງຄົວ ຄົວກິນນະພີ່ນ້ອງເນາະ ກະຊິປະມານນີ້. ນີ້ກະມາຍຸມາຍະເນາະ ບໍ່ໄດ້ມ້ຽນ ຫາກະທານອາຫານແລ້ວເນາະພີ່ນ້ອງເອີຍ. ນີ້ບ່ອນນີ້ກະເປັນບ່ອນແຕ່ງຄົວ ຄົວກິນເນາະພີ່ນ້ອງເນາະ. ອັນນີ້ເປັນໝາກເຜັດ ໝາກອີ່ຫຍັງ ຂີງຫອຍປະໄປໝົດແຖວນີ້ເນາະພີ່ນ້ອງເນາະ. ບ່າວລິດເອງກະໃຊ້ແສງໂຊລາເຊວເດີພີ່ນ້ອງ ຍັງບໍ່ທັນໄດ້ໃຊ້ໄຟຟ້າເນາະ ຍັງບໍ່ທັນໄດ້ໃຊ້ໄຟຟ້າ ເພາະວ່າມັນໄກເນາະ ຈາກເສັ້ນທາງໄຟຟ້ານະ ຍັງບໍ່ທັນຮອດເຮືອນບ່າວລິດເນາະພີ່ນ້ອງເນາະ. ນີ້ເຮືອນຄົວນະ ປະມານນີ້ພີ່ນ້ອງ. ນີ້ເທິງນີ້ກະຕາກໝາກພິກຕາກອີ່ຫຍັງເນາະ. ນີ້ ທາງນີ້ກະຊົມວິວໄດ້ເລີຍ ອອກມາທາງນອກກະຊົມວິວໄດ້ເລີຍ ເຫັນບໍ່ພີ່ນ້ອງ? ວິວທິວທັດບັນຍາກາດນີ້ ໂອ້ຍ ບໍ່ຕ້ອງເວົ້າເດີພີ່ນ້ອງ ບໍ່ທຳມະດາເດ້ວິວນີ້ເນາະ. ເພາະວ່າບ່າວລິດເອງກະຢູ່ເນີນພູສູງ ຢູ່ຫ້ວຍກະມີ ຢູ່ພຸ້ນກະມີຫ້ວຍນ້ຳລຳທານໄປພ້ອມເນາະພີ່ນ້ອງ. ນີ້ປະມານນີ້ເນາະ ອັນນີ້ເປັນເຮືອນຄົວເດີພີ່ນ້ອງເນາະ ຕໍ່ກັນເລີຍ ຕໍ່ກັນເລີຍແບບນີ້ພີ່ນ້ອງເນາະ. ມຸງດ້ວຍສັງກະສີ ແອ້ມດ້ວຍຝາກະແຕະ ຝາກະແຕະໄມ້ໄຜ່ ເວົ້າງ່າຍໆເນາະ. ອັນນີ້ນ້ອງຊາຍນອນເລີຍ. ໂອເຄ ນີ້ປະມານນີ້ພີ່ນ້ອງ. ອັນນີ້ບ່ອນໄວ້ເຂົ້າເນາະ ອີ່ຫຍັງພີ່ນ້ອງ ເພາະວ່າເຮືອນມັນແຄບ ບ່ອນລຳບາກກັນຈັ່ງຊີ້ແຫຼະພີ່ນ້ອງເນາະ. ອັນນີ້ບ່ອນທີ່ບ່າວລິດນອນນະ ນີ້ບ່ອນນອນນີ້ແຜ່ກາງແບບນີ້ເນາະ ເພາະວ່າເຮົາຢ້ານຜີ ເວົ້າງ່າຍໆ ບໍ່ຢ້ານດອກພີ່ນ້ອງ ຫຍອກເນາະ. ອັນນະ ແບບວ່າບໍ່ເຄືອບໍ່ໃຫ້ລົມມັນເຂົ້າທາງໃນເນາະ. ອັນນີ້ບ່ອນນອນ ບ່ອນນອນກໍປະມານນີ້ເນາະພີ່ນ້ອງ ບໍ່ມີຫຍັງມາກມາຍ. ອັນນັ້ນນ້ອງຕິມກຳລັງນອນເນາະ ເພິ່ນນອນ. ນີ້ກະໂອ່ງທາງນອກພີ່ນ້ອງ ນີ້ເຫັນບໍ່? ທາງເທິງກະນີ້ແບບນີ້ເລີຍພີ່ນ້ອງ ເຫັນບໍ່? ໂອ້ຍ ພີ່ນ້ອງ ຖ້າບໍ່ຈະແຈ້ງກໍໂທດຂໍອະໄພ FC ຫຼາຍໆເນາະ. ນີ້ທາງນີ້ກໍປ່ອງຢ້ຽມ ເປີດໄດ້ເລີຍ ເປີດກໍຊົມວິວໄດ້ເລີຍ. ນີ້ເຫັນບໍ່? ບັນຍາກາດທາງນອກຊົມໄດ້ເລີຍພີ່ນ້ອງເອີຍ. ນີ້ ບ່າວລິດມັກວິວທິວທັດເນາະ ກໍເລີຍຕັດສິນໃຈຢູ່ນີ້ຊະພີ່ນ້ອງເອີຍ ເພາະວ່າວິວງາມຫຼາຍເນາະ ຢູ່ນີ້ນີ້. ອອກທາງນອກນີ້ກໍໄດ້ ນີ້ໂອ່ງທາງນອກເນາະ. ນີ້ຊົມວິວທາງນີ້ກໍໄດ້ພີ່ນ້ອງ ຊົມໄປພຸ້ນກໍໄດ້ ເຫັນບໍ່? ພາກເບື້ອງນັ້ນກໍໄດ້ເນາະ ປູກກາເຟ ປູກອີ່ຫຍັງສະບາຍພີ່ນ້ອງ. ແບບເຮົາຢູ່ນີ້ນີ້ແບບວ່າສະດວກສະບາຍ ສະດວກສະບາຍເນາະພີ່ນ້ອງ ບໍ່ໄດ້ອຶດອັດໃຈປານໃດເນາະ ຢູ່ງຽບ ສຽງຕູ້ສຽງເພງກໍບໍ່ຄ່ອຍໄດ້ຍິນປານໃດເນາະ ເພາະວ່າເຮົາຢູ່ໄກຈາກເຂົາໜ້ອຍໜຶ່ງຫັ້ນນະ. ເພາະວ່າຢູ່ພຸ້ນກໍບ້ານເຮົາເອງ ແຕ່ວ່າຫຼາຍເຮືອນເນາະ ຢູ່ພຸ້ນກະມັນຊິວຸ່ນວາຍເລື່ອງສຽງຕູ້ສຽງເພງພີ່ນ້ອງເອີຍເນາະ. ເຮົາຢູ່ນອກນີ້ມັນກະອຸ່ນໃຈຫັ້ນນະ ສະບາຍໃຈພີ່ນ້ອງເອີຍເນາະ. ເຮົາຢູ່ກັບທຳມະຊາດເນາະ ເຮົາເຫັນທຳມະຊາດແບບນີ້ ບ່າວລິດເອງກະຕື່ນເຊົ້າມາກະ ໂອ້ຍ ໄດ້ຍິນສຽງນົກສຽງກາເນາະ. ພໍຕົກດຶກຂຶ້ນມາເນາະ ໃກ້ຊິນອນກະໄດ້ຍິນສຽງຂຽດ ສຽງກົບຮ້ອງເນາະພີ່ນ້ອງເນາະ. ບ່າວລິດກະ ໂອ້ຍ ຮູ້ສຶກຊອບມາກບັນຍາກາດແບບນີ້ພີ່ນ້ອງເອີຍເນາະ. ນີ້ເຫັນບໍ່ ອັບເດດພາກນີ້ກ່ອນເນາະ. ນີ້ທາງນອກເນາະ ຢູ່ພຸ້ນຍັງບໍ່ທັນຖາງ ດຽວຊິຖາງນະ ປູກກາເຟຢູ່ພຸ້ນນະພີ່ນ້ອງເອີຍເນາະ. ກໍປະມານນີ້ເນາະພີ່ນ້ອງ ບໍ່ມີຫຍັງມາກມາຍເນາະ ສ່ຳນີ້ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ສຳລັບຄລິບວິດີໂອນີ້ເນາະ ບ່າວລິດຂໍຈົບພຽງນີ້ພີ່ນ້ອງ. ກ່ອນອື່ນກໍຂໍອົກຂອບໃຈ FC ຫຼາຍໆ ທີ່ເຂົ້າມາຄອມເມັນເນາະ ແລະ ເຂົ້າມາທັກທາຍມາເບິ່ງຄລິບບ່າວລິດແຕ່ຕົ້ນຈົນຈົບພີ່ນ້ອງເອີຍ. ກ່ອນອື່ນກໍຂອບໃຈ ຂໍອວຍພອນໄຊໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເນາະພີ່ນ້ອງ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບວິດີໂອຕໍ່ໄປເນາະ FC ຢາກໃຫ້ບ່າວລິດຖ່າຍຫຍັງເນາະ ຫຼືອັບເດດຫຍັງ ກໍຄອມເມັນທັກທາຍມາໄດ້ເລີຍພີ່ນ້ອງ. ດຽວບ່າວລິດຈະອັບເດດຖ່າຍໃຫ້ FC ໄດ້ເຫັນໄດ້ຊົມເນາະພີ່ນ້ອງ. ສຳລັບຄລິບວິດີໂອນີ້ເນາະ ບ່າວລິດຂໍລາ FC ໄປກ່ອນພີ່ນ້ອງ. ບາຍບາຍເດີ ເຈີກັນໃໝ່ໃນຄລິບເນາະພີ່ນ້ອງ. ຂໍຂອບໃຈ.